ກີ່ຄົນໃນທີ່ນີ້ທີ່ຢາກຮູ້ວິທີການລົດນ້ຳໜັກ 1 ເດືອນລົງ 7 ກິໂລ ໂດຍທີ່ບໍ່ໄດ້ກິນຢາບັງຄັບ? ມື້ນີ້ຫຼາຍໆຄົນນັ້ນອາດຈະມີບັນຫາກ່ຽວກັບໂລກຕຸ້ຍນັ້ນເອງ ແລະກະແກ້ບໍ່ໄດ້. ຖ້າແກ້ບໍ່ໄດ້ ເຖົ້າມາຫຼາຍໆທ່ານນັ້ນອາດຈະມີບັນຫາກ່ຽວກັບເລື່ອງໂລກຄວາມດັນ, ເບົາຫວານ, ໄຂມັນໃນເສັ້ນເລືອດ. ຕ້ອງເອົາເງິນໄປຮັກສາຕົວເອງບັ້ນປາຍຊີວິດ ແລະບໍ່ມີເງິນເກັບ. ແຕ່ມື້ນີ້ຄືເອີ້ນວ່າເຮົາຕ້ອງມາເຂົ້າໃຈກົນໄກເລື່ອງສຸຂະພາບກ່ອນວ່າ ມື້ນີ້ເຮົາຕ້ອງມາສັ່ງສາກ່ຽວກັບເລື່ອງອາຫານ. ການທີ່ໂລກຕຸ້ຍນັ້ນມັນຂຶ້ນກັບການຢູ່ການກິນຂອງເຮົານັ້ນເອງ, ຄືເອີ້ນວ່າພຶດຕິກຳຂອງເຮົານັ້ນເອງ. ແຕ່ມື້ນີ້ເຮົາຕ້ອງມາເຂົ້າໃຈກ່ຽວກັບເລື່ອງອາຫານກ່ອນ. ອາຫານນັ້ນກໍຄື ໜຶ່ງມາເຮົາຕ້ອງຢ່າໃຫ້ສອງແບບເນາະ, ກໍເອີ້ນວ່າອາຫານທີໜຶ່ງນັ້ນຄືເອີ້ນວ່າອາຫານຍ່ອຍງ່າຍ, ອາຫານທີສອງນັ້ນຄືອາຫານຍ່ອຍຍາກ. ກໍຄືເຮົາໄປສົມທຽບເບິ່ງວ່າມື້ນີ້ເຮົາຕ້ອງເຂົ້າໃຈກ່ອນວ່າ ມື້ນີ້ສົມມຸດວ່າເຮົາມີນ້ຳໜັກຢູ່ 60 ກິໂລນັ້ນເອງ. ຖ້າເຮົາມີນ້ຳໜັກຢູ່ 60 ກິໂລ, ຫຼັງຈາກເຮົາໄປກິນເຂົ້າ ບາງທີອາດຈະຂຶ້ນ 62 ກິໂລ, ບາງຄົນອາດຈະຂຶ້ນປາຍຫຼາຍຂຶ້ນໄປກວ່ານັ້ນ ໂດຍທີ່ເຮົາກິນໜ້ອຍກິນຫຼາຍນັ້ນເອງ. ແລະຕອນແລງມາເນາະ ເວລາລະບົບຍ່ອຍ ອັນນີ້ຄືອາຫານທີ່ຍ່ອຍງ່າຍເນາະ ກໍເອີ້ນວ່າ ໜຶ່ງມາຄືປາຜັກ. ເອົາອາຫານທີ່ຍ່ອຍງ່າຍກ່ອນ. ເຮົາກິນໄປມັນອາດຈະດື່ມຂຶ້ນໄປ 62 ກິໂລ, ແຕ່ວ່າຕອນແລງລົງມານັ້ນ ມັນຈະໄປຍ່ອຍ, ພໍມັນໄປຍ່ອຍແລ້ວ ບາງທ່ານອາດຈະມາຢູ່ 60, ບາງທ່ານກໍອາດຈະ 60 ປາຍໜ້ອຍໆໜຶ່ງນັ້ນເອງເນາະ. ອັນນີ້ຄືວ່າມັນຍ່ອຍງ່າຍ. ຖ້າເຮົາໄປກິນອາຫານທີ່ມັນຍ່ອຍຍາກນັ້ນເອງເນາະ, ຄືສົມມຸດວ່າເຮົາໄປກິນຊີ້ນ, ກິນເຂົ້າໜຽວ ແລະກະໄປບວກກິນນ້ຳເຢັນເນາະ. ບາງທີອາດຈະ ເຮົາຈະກິນຊີ້ນບວກເບຍ ບວກເບຍເຢັນໆຊີ້ເນາະ. ໂຕນີ້ມັນຈະເຮັດໃຫ້ແບບວ່າລະບົບຍ່ອຍເຮົາມັນເລີ່ມຈະບໍ່ຄ່ອຍດີແລ້ວເນາະ. ເພາະວ່າເປັນຫຍັງ? ເຮົາກິນພວກຊີ້ນລົງໄປນີ້ສາມມື້ມັນຈຶ່ງຈະຍ່ອຍ. ເພາະສາມມື້ຈຶ່ງຍ່ອຍນະ. ສົມມຸດວ່າມື້ນີ້ເຮົາກິນເຂົ້າລົງໄປແລ້ວ ລະບົບຍ່ອຍບໍ່ຄ່ອຍດີ, ສົມມຸດວ່າເຮົາກິນລົງໄປ ນ້ຳໜັກມັນຈະຂຶ້ນໄປ, ສົມມຸດວ່າຢູ່ 60 ມັນຂຶ້ນໄປ 62. ຖ້າຂຶ້ນໄປ 62 ເນາະ ເຮົາໄປຊັ່ງມື້ແລງ ມັນກໍຈະລົງໜ້ອຍດຽວນັ້ນເອງ. ແຕ່ຖ້າມັນຍ່ອຍຍາກເນາະ ສາມມື້ມັນຈຶ່ງຈະຍ່ອຍນັ້ນ ມັນກໍຈະໄປເກັບໄປເປັນໄຂມັນ. ພໍເກັບໄຂມັນເນາະ ມັນຈະເກັບເຂົ້າໄປ ເຂົ້າໄປສະສົມໄວ້. ເວລາເຖົ້າມາຫຼາຍໆທ່ານນັ້ນອາດຈະມີຄວາມດັນ, ເບົາຫວານ, ໄຂມັນໃນເສັ້ນເລືອດ. ທຸກທ່ານນັ້ນຕ້ອງເອົາເງິນໄປຮັກສາຕົວເອງຈົນບໍ່ເຫຼືອ ຍ້ອນວ່າມີໄຂມັນສະສົມໃນເສັ້ນເລືອດນັ້ນເອງ. ແຕ່ມື້ນີ້ເຮົາຢາກໃຫ້ຄົນລາວທຸກໆຄົນເນາະ ໂດຍທີ່ບໍ່ຕ້ອງໄປເສຍເງິນບັ້ນປາຍຊີວິດ ໂດຍທີ່ເຮົາເບິ່ງແຍງຕົວເຮົາເອງໄດ້ ຄືເອີ້ນວ່າເຮົາມາເບິ່ງການຢູ່ການກິນຂອງເຮົາ. ຖ້າທ່ານໃດທີ່ມາປັບເລື່ອງການກິນໄດ້ ຄວາມດັນ, ເບົາຫວານ ໂດຍທີ່ເຮົາບໍ່ຕ້ອງໄປກິນຢາຕະຫຼອດຊີວິດເລີຍ. ເພາະວ່າເປັນຫຍັງ? ຄືຢາກໃຫ້ທຸກທ່ານສຸຂະພາບດີບັ້ນປາຍຊີວິດຂອງຄົນເຮົານັ້ນເອງ. ກະມື້ນີ້ຖ້າທ່ານໃດທີ່ມີບັນຫາຄວາມດັນຢູ່ເນາະ ຫຼືວ່າໃຫ້ກິນນີ້ກ່ອນ ເພາະວ່າຫຼາຍໆຄົນນັ້ນກໍຈະເປັນຄວາມດັນ, ໄຂມັນໃນເສັ້ນເລືອດ ຫຼືວ່າເປັນເບົາຫວານນັ້ນ ເລືອດມັນຂຸ້ນມັນໜຽວ ແລ້ວກໍມີໄຂມັນສະສົມຢູ່ໃນເສັ້ນເລືອດຫຼາຍ. ກ່ອນທີ່ຈະເປັນໃຫ້ມັນສະສົມຫຼາຍເນາະ ກໍຢາກໃຫ້ກິນໂຕນີ້ກ່ອນ ເພາະໂຕນີ້ມັນຈະໄປລ້າງກ່ຽວກັບໄຂມັນໃນເສັ້ນເລືອດນະ ແລ້ວກໍຈະໄປຟອກເລືອດໃຫ້ເລືອດແລ່ນດີ ແລ້ວກໍໄປລ້າງລຳໄສ້ ເຮັດໃຫ້ລຳໄສ້ເຮົາສະອາດນັ້ນເອງ. ແລະ ໂຕທີສອງຄືເອີ້ນວ່າສານສະກັດຈາກງາດຳເນາະ ຄືເອີ້ນວ່າເຊຊາມິນນັ້ນເອງ. ເຊຊາມິນ ສານສະກັດຈາກງາດຳ ໂຕນີ້ມັນຈະໄປຊ່ວຍກ່ຽວກັບພວກກະດູກ ແລະ ກໍພວກໄຂມັນຄືກັນເນາະ ແລ້ວກໍຈະຊ່ວຍໃຫ້ເຮົານັ້ນມີຄໍລາເຈນ ເຮັດໃຫ້ໜ້າຕາເຮົາເສາະໃສນັ້ນ. ຢາກໃຫ້ທຸກທ່ານເນາະ ຖ້າທ່ານໃດໄດ້ຟັງຄລິບນີ້ແລ້ວເນາະ ກໍຢາກລອງໄປປັບເລື່ອງອາຫານການກິນຂອງເຮົາ ແລະ ກໍຂໍ້ສຳຄັນນັ້ນກໍຢ່າລືມເນາະ ເອີ້ນວ່າເຮົາກໍຕ້ອງໄດ້ກິນກ່ຽວກັບພວກທີ່ເສີມອາຫານນຳ. ເພາະເປັນຫຍັງ? ຄືເອີ້ນວ່າທຸກມື້ນີ້ເຮົາກິນມັນມີແຕ່ບັນຫາກ່ຽວກັບເລື່ອງເຄມີເນາະ. ພໍກິນເລື່ອງເຄມີໄປ ມັນກໍຕົກຄ້າງໃນຮ່າງກາຍເຮົາ ບໍ່ເຄີຍຊະລ້າງ ມັນຈະສະສົມ ແຕ່ມັນຈະເຮັດໃຫ້ເຮົາເປັນໂລກ. ສຸຂະພາບດີບໍ່ມີຂາຍ, ຖ້າທ່ານຢາກໄດ້ຕ້ອງເບິ່ງແຍງເອົາເອງ. ຈັນທອນ ສິມມະວົງໄຊ ຮັກທຸກຄົນ.